ມື້ນີ້ຊິພາທຸກຄົນມາກິນພິດຊາກັນນະທຸກຄົນ. ມາເບິ່ງກັນເລີຍວ່າເພິ່ນເຮັດໃຫ້ເຮົາສົດໆຈາກເຕົາເລີຍທຸກຄົນ, ອົບສົດໆຈາກເຕົາເລີຍ. ສຳລັບພິດຊາຂອງເຮົາ ໜ້າທີ່ເຮົາສັ່ງໃນມື້ນີ້ກໍໜ້າຈະເປັນຮາວາອຽນນະທຸກຄົນນະ. ນີ້ບັນຍາກາດດີຫຼາຍເດີທຸກຄົນ. ຕອນນີ້ເຮົາຢູ່ທີ່ຮ້ານພິດຊາ ແຂວງສະຫວັນນະເຂດນະ, ເປັນຮ້ານແຫ່ງໜຶ່ງ. ມາແລ້ວ ເສີບແລ້ວຈ້າຕອນນີ້ ສຳລັບພິດຊາຂອງເຮົານະຈ້ານະ. ມາເດີທຸກຄົນ ກິນພິດຊານຳກັນ. ຄລິບນີ້ພາກແບບຣຽວໆ ພາກແບບສົດໆເລີຍທຸກຄົນ. ຍືດເລີຍທຸກຄົນ ໜ້າທານມາກເລີຍຈ້າ. ມາເດີທຸກຄົນ ກິນພິດຊານຳກັນ.